ພົບກັບມິມີມູມອງອີກແລ້ວ. ມື້ນີ້ມິມີມາກັບຫົວຂໍ້ ໃສ່ຂາສົ້ງແບບໃດຈຶ່ງເອີ້ນວ່າພໍດີ. ຊຶ່ງຂາສົ້ງນີ້ມັນບົ່ງບອກໃຫ້ບຸກຄະລິກເຮົາຫຼາຍຢ່າງເລີຍ, ບົ່ງບອກເຖິງສະໄຕເຮົາພ້ອມ. ຂາສົ້ງທີ່ຍາວເກີນໄປກໍເຮັດໃຫ້ທ່ານເສຍບຸກຄະລິກໄດ້ເດີ້, ໂດຍສະເພາະທ່ານຊາຍເລີຍ. ຕາມປະສົບການທີ່ມິມີຮັບລູກຄ້າຕົວຈິງ, ມີຫຼາຍຄົນກໍມັກຫຼາຍແບບກັນເລີຍເນາະ. ບາງຄົນເພິ່ນກໍບອກວ່າເຮັດຍາວໄວ້ກ່ອນ ເພື່ອນັ່ງມັນຈຶ່ງບໍ່ເຫັນຖົງຕີນ, ແຕ່ບາງຄົນກໍບອກເອົາແບບທີ່ເໝາະສົມເລີຍ, ແບບໃດທີ່ຄິດວ່າງາມກໍເຮັດເລີຍເນາະ. ຊຶ່ງມິມີຊິມາເວົ້າເຖິງເລື່ອງຂາສົ້ງນີ້ແຫຼະວ່າ ຈະແຍກກັນຈັ່ງໃດ, ມາບອກກັນຈັ່ງໃດວ່າສະໄຕນີ້ຄວນໃສ່ແບບໃດ, ສະໄຕນີ້ຄວນໃສ່ແບບໃດ. ມິມີແຍກອອກມາເປັນສາມແບບ, ສາມແບບ ສາມລຸກເລີຍ. ຊຶ່ງສົ້ງທີ່ມິມີເວົ້າໃນຕອນນີ້ຄືສົ້ງຄູ່ກັບສູດເດີ້, ຢ່າຟ້າວຫຼົງກັນໄດ໋. ເຮົາໄປເບິ່ງສາມແບບທີ່ມິມີເວົ້າກັນເລີຍ. ແບບທີໜຶ່ງ ມິມີເອີ້ນແທນຊື່ເປັນຊົງຂາເຂີນເນາະ. ຂາເຂີນຄວາມຍາວຂອງມັນຈະຢູ່ລະຫວ່າງກາຍຂໍ້ຂາມາໜ້ອຍໜຶ່ງເນາະ. ຊຶ່ງຂາຊົງນີ້ເປັນທີ່ນິຍົມໃນໄວລຸ້ນເລີຍ, ເປັນທີ່ນິຍົມໃນຕອນນີ້ເລີຍ ເພາະວ່າມັນເບິ່ງໃຫ້ເບິ່ງເທ່ຂຶ້ນ, ເບິ່ງສະມາດຂຶ້ນ, ເບິ່ງທະມັດທະແມງຂຶ້ນເນາະ, ແລະເບິ່ງແບບເກ໋ໆ ກິບເກເທ່, ບໍ່ເບິ່ງເປັນທາງການຫຼາຍເກີນໄປ. ສົ້ງຊົງນີ້ເໝາະກັບໃສ່ເກີບໂລເຟີເດີ້. ສອງ ສົ້ງຊົງນີ້ມິມີຈະເວົ້າເປັນຊົງປານກາງ ທີ່ວ່າແບບເບິ່ງແລ້ວສຸພາບ ແລ້ວກໍສາມາດໃສ່ຮ່ວມກັບສູດໄດ້ແບບສະບາຍໆເລີຍ. ເວລາໃສ່ກັບເກີບກໍຈະບໍ່ເຫັນວ່າມັນມີຂໍ້ພັບຍໍຫຼາຍ. ມັນເໝາະສຳລັບຄົນທີ່ວ່າໄວລຸ້ນເຖິງກາງຄົນເລີຍແຫຼະ. ແຕ່ດຽວນີ້ຜູ້ໃຫຍ່ກໍເລີ່ມມາໃສ່ແລ້ວ ເພາະວ່າມັນເບິ່ງໃຫ້ບຸກຄະລິກດູດີຂຶ້ນ, ເບິ່ງທະມັດທະແມງອີກລະດັບໜຶ່ງ ແຕ່ບໍ່ເຖິງຂັ້ນໂຕອັນທີໜຶ່ງນັ້ນເນາະ. ອັນທີສາມ ຊົງຂາຍາວ, ຍາວທີ່ວ່າກວມປາກເກີບໜ້ອຍໜຶ່ງ. ໂຕນີ້ຕ້ອງເຮັດໃຫ້ປາກຂາສົ້ງຂ້ອນຂ້າງກວ້າງໜ້ອຍໜຶ່ງເດີ້ ເພາະມັນຈຶ່ງເໝາະສົມກັນ. ຄວາມຍາວຂອງມັນທີ່ຢູ່ເລີຍຈາກຂໍ້ຂາອີກໄປອີກໜ້ອຍໜຶ່ງ. ເວລາຢືນມັນຈະເຫັນພັບຢູ່ຂໍ້ໜຶ່ງເນາະ, ເປັນຊົງທີ່ແບບວ່າເຮັດໃຫ້ເຮົາເບິ່ງພູມຖານຂຶ້ນ, ເໝາະສຳລັບຜູ້ໃຫຍ່ ຫຼືວ່າໃສ່ໄປທາງການນັ້ນເອງ. ເປັນແນວໃດ ສາມຊົງນີ້ພໍຊິເຂົ້າໃຈກັນບໍ່? ເພາະວ່າສາມຊົງນີ້ທີ່ມິມີຍົກຕົວຢ່າງນີ້ເປັນຊົງທີ່ວ່າເບິ່ງເໝາະສົມ ແລ້ວກໍເບິ່ງບໍ່ເກີນຫຼາຍເກີນໄປເນາະ. ຖ້າສົມມຸດວ່າເກີນເປັນແນວໃດເນາະ, ອາດຈະເຂີນຂຶ້ນຫຼາຍກວ່າຫັ້ນ, ມັນກໍຈະບໍ່ແມ່ນຂາສົ້ງທີ່ວ່າສຸພາບໃສ່ກັບສູດແລ້ວ, ມັນຈະເປັນຊົງຂາສາມສ່ວນຊີ້ນະ. ແຕ່ຖ້າຍາວກ່ອນພັບໜຶ່ງຂຶ້ນໄປ ຈະເຮັດໃຫ້ເຮົາເບິ່ງເທอะທະ. ສະຫຼຸບລວມແລ້ວ ຖ້າຍາວເກີນຮອດເຖິງສອງພັບເນາະ ຈະເຮັດໃຫ້ເຮົາເສຍບຸກຄະລິກນັ້ນເອງ. ແຕ່ຫຼາຍໆຄົນທີ່ວ່າເປັນຫ່ວງເລື່ອງການນັ່ງ ຢ່າເປັນຫ່ວງເດີ້ ເພາະສ່ວນໃຫຍ່ຄົນຈະໂຟກັສ ແລະເບິ່ງເຮົາຕອນຢືນວ່າງາມເທົ່າໃດ, ຕອນນັ່ງບໍ່ມີໃຜເບິ່ງເຮົາດອກ. ສຳລັບຄລິບນີ້ມິມີໄປກ່ອນເດີ້, ບາຍບາຍ.